ໄປ ຂຶ້ນໄປຫຼິ້ນໄປແອນນຳນ້ອງ. ວັນນີ້ສາວກົກກັບສາວແລັດກໍບໍ່ໄດ້ໄປໃສໃດ ວັນນີ້ຢູ່ເຮືອນທຸກຄົນ. ດຽວຊິພາທຸກຄົນໄປຫຼິ້ນໄປແອນນຳນ້ອງເພິ່ນຢູ່ເຮືອນນີ້ແຫຼະ. ນີ້ແຫຼະທຸກຄົນເອີຍ ເຮືອນທີ່ນ້ອງເພິ່ນຢາກມຸງສັງກະສີນະ ແຕ່ກະຜູ້ໃຫຍ່ໃຈດີເຂົາຊື້ມາແລ້ວ. ເອົາ ເຮົາຈົບຄລິບເຮົາກ່ອນ ເຈົ້າຊິຖ່າຍ. ສະບາຍດີລະ. ສະບາຍດີ. ມາມື້ນີ້ໜ້າຂາວເປິນໆ ຊື່ ສອງຄົນນີ້ໜ້າຕາຄືກັນເລີຍເນາະ. ສາວງາມບ້ານປະຈຳປູນມັງມີແລ້ວ ອັນນີ້ ຖ້າຜູ້ໃດເອົາຜົວກ່ອນນີ້ກໍຈະວ່າວຸ່ນແດ່ຄົນໜຶ່ງອະເນາະ. ເຄີຍຢູ່ນຳກັນເດ້ ເຄີຍຢູ່ນຳກັນ ວ່າຜູ້ໜຶ່ງໄດ້ ຜູ້ໜຶ່ງບໍ່ໄດ້ນີ້ ໂອ້ຍ ນອນບໍ່ຫຼັບແລ້ວໝູ່ກໍ. ຖ້າສາວກົກໄດ້ກໍສາວແລັດກໍຄືນ້ອຍໃຈແລ້ວບັດນີ້ ຖ້າສາວແລັດໄດ້ ສາວກົກກໍໄດ້ຢູ່ຄົນດຽວບັດນີ້. ໝູ່ຮັກໝູ່ແພງຊະດ້ວຍ ເຄີຍຢູ່ນຳກັນເນາະ ຄິດຮອດບໍ່ໄດ້ເວົ້າແຫຼະ. ຄືກັນ ບ່າວໄຊກໍແທບແບບວ່າເຄີຍ ຕະກີ້ເຄີຍໄປນຳໝູ່ ແບບໝູ່ເອົາເມຍກ່ອນກໍ ໂອ້ ເຮົາບໍ່ມີໝູ່ໄປທ່ຽວແລ້ວບັດນີ້. ເຄີຍໄປເດ້ ເຄີຍຢູ່ຄ່ຳໆກາງຄືນ. ເປັນໃດອ້າຍມາມື້ນີ້ ກິນເຂົ້າກິນນ້ຳແລ້ວບໍ່ລະ? ກິນແລ້ວ. ກິນແລ້ວເນາະ. ໄດ້ອາຫານເພິ່ນເລີກິນນະ? ປາ. ປາ. ສາວແລັດເດ້ ກິນອີ່ຫຍັງເຈົ້າ? ກິນປານຳ. ກິນປາ. ໂອ້ ສະແດງວ່າສາວກົກໄດ້ປາ ເຈົ້າກໍໄດ້ກິນນຳເນາະ. ແມ່ນ. ອັນນີ້ໝູ່ຮັກໝູ່ແພງຕົວນີ້ນະ ໄດ້ຫຍັງກໍໄດ້ກິນນຳກັນເນາະ. ສົງໄສເອົາຜົວດຽວກັນຢູ່ບາດນີ້. ມີບໍ່ບ້ານ ມີບໍ່ບ້ານເຮົານີ້? ມີ. ມີເນາະ. ໂອ້ ເອົາຜົວນຳກັນເລີຍ. ປາດ ບາດໄດ້ບຸນຕາເດ້. ອີຫຍັງ? ເອົາຜົວນຳກັນມີບໍ່? ສອງໄອ້ນ້ອງ. ແມ່ນ. ມີແຕ່ບາງຄົນຊິມີ. ໂອ້ ເປັນຈັ່ງໃດສາວແລັດ ຫຼັງຈາກມີຜູ້ໃຫຍ່ໃຈດີຊ່ອຍນ້ອງຊື້ສັງກະສີມື້ນີ້ ດີໃຈບໍ່ນ້ອງ? ແມ່ນ ດີໃຈ. ດີໃຈຈັກເປີເຊັນ? 100% 100% ນະເນາະ. ອໍ ນ້ອງບໍ່ຄິດບໍ່ຝັນເລີຍວ່າຊິໄດ້ເຮືອນໃໝ່ເນາະ. ສ່ຳໄດ້ເຮືອນໃໝ່ທຸກຄົນ. ປົກກະຕິເຮືອນນ້ອງເບິ່ງຫຼັງຄາມັນກໍຊິເປັນປ່ອງຫຼາຍໆເລີຍ. ແມ່ນ. ເປັນຈັ່ງໃດຫຼັງຈາກຮູ້ສຶກທີ່ສາວກົກ ອ້າຍມາຮອບນີ້ຊິເຫງົາໆ ກໍຄືພໍໄດ້ຍິນຂ່າວອ້າຍສາວກົກກໍຊິປະສາວກົກເລີຍ ເປັນຈັ່ງໃດ ສົງສານໝູ່ບໍ່ນ້ອງ? ເອົ້າ. ແມ່ນ. ສົງສານບໍ່? ຄືເປັນແນວນີ້ແລ້ວລະ? ປົກກະຕິກໍຄືເວລານ້ອງໄປໃສກໍໄປນຳກັນ ມີຄວາມຮອຍຍິ້ມຕະຫຼອດເນາະ. ແຕ່ມາມື້ນີ້ສາວກົກນັ່ງຄົນດຽວເລີຍເດ້ ຊິເຫງົາເລີຍທຸກຄົນ ເວົ້າບໍ່ອອກເລີຍ. ກໍຄືອ້າຍເຈົ້ານີ້ຊິເມືອຢູ່ນຳເມຍບໍ່? ບໍ່. ແຕ່ວ່າຢູ່ບ້ານດຽວກັນ ແຕ່ວ່າແຍກເປັນພີ່ເປັນນ້ອງກັນເລີຍ ແບບນັ້ນບໍ່? ເມຍລາວກໍຢູ່ນີ້. ອໍ. ໝູ່ບ້ານດຽວກັນບໍ່? ບ້ານດຽວກັນ. ອໍ ແຕ່ວ່າລາວນີ້ແບບ ລາວຊິຢູ່ແບບໂດດດ່ຽວເລີຍບັດນີ້ນະ. ບໍ່ຢາກຮ່ວມພໍ່ແມ່ແລ້ວ. ອໍ ເຮັດໄຮ່ເຮັດສວນກໍຄືທາງໃຜທາງມັນ. ອໍ ເຈັບໄຂ້ໄອດູກໍບໍ່ໄດ້ເບິ່ງບໍ່ແຍງກັນແລ້ວ. ໂອ້ ເອົາ ທຸກຄົນກໍບໍ່ວ່າກັນທຸກຄົນເອີຍ ມັນເປັນ ສົງສານສາວກົກຫຼາຍເນາະ. ແມ່ນ. ບໍ່ມີໃຜເຮັດວຽກເຮັດງານເລີຍ ເຮັດຫຍັງກໍບໍ່ເປັນເລີຍເດ້. ກໍຄືສາວກົກກໍມີອ້າຍຄົນດຽວບໍ່? ອ້າຍຄົນດຽວ. ໂອ້ ເອົ້າ ຫຼັງຈາກທີ່ອ້າຍເຈົ້ານີ້ບໍ່ດູແລແມ່ເຈົ້ານີ້ ໃຜຊິໄຖນາລະບັດນີ້ນະ? ອ້າຍບໍ່ຢູ່ແລ້ວບັດນີ້ ບໍ່ຮູ້. ໂອ້ ໂອ້ຍ ທຸກຄົນເອີຍ ພໍ່ກໍເສຍແລ້ວເນາະ ອ້າຍຄົນດຽວກໍບໍ່ຖືກກັບອີ່ແມ່ຊ້ຳ ເຮັດໄດ້ເລີບາດນີ້ ຫາຜົວໄດ້ລະ. ຫາຜົວກໍແຮງກະແຕັກແລ້ວເນາະ ໄປປະອີ່ແມ່ອີກເດ້ ຢູ່ຄົນດຽວ. ອໍ ໃຫ້ເຂົາມາສູ່ເຮົາແຫຼະ. ໃຫ້ເຂົາມາເຮັດເຮືອນເຮັດອັນນັ້ນ ມາຢູ່ບ້ານເຮົານີ້ແຫຼະ. ບໍ່ເຄີຍ. ບໍ່ເຄີຍອີກແບບນັ້ນກະ? ບໍ່ເຄີຍ. ຕ້ອງບໍ່ຢູ່ບ້ານຜູ້ບ່າວ. ອໍ ຕ້ອງຍ້າຍມາຢູ່ບ້ານຜູ້ຊາຍເນາະ. ລຳບາກແຫຼະແມ່ບັດນີ້ນະ. ເອົ້າ ສາວແລັດ ຢ່າລືມເດີ ຖ້າຮອດລະດູໄຖນາ ເຈົ້າກໍຕ້ອງໄຖຊ່ອຍເດ້ ສາວກົກນີ້ເດີ. ເຈົ້າເປັນຂັບລົດຕຸກໆນະ. ເປັນບໍ່? ບໍ່ເປັນບໍ່? ບໍ່ເປັນເນາະ. ເຈົ້າມີອ້າຍບໍ່ນ້ອງ? ມີ. ມີຢູ່ເນາະ. ອໍ ອ້າຍເຈົ້າກໍລົງປະຄືກັນບໍ່? ຍັງຢູ່ນຳກັນ. ອໍ ທຸກຄົນ. ແຕ່ວ່າສາວກົກນີ້ບໍ່ແມ່ນລົງປະໄດ້ ແບບຖິ້ມເລີຍ. ຖິ້ມພໍ່ແມ່ເລີຍ ແບບບໍ່ໄດ້ວົນ. ແຕ່ມູນມັກຢາກໄດ້. ອໍ ກໍຄືແບບວ່າຕັດຂາດຈາກຄອບຄົວທາງພໍ່ແມ່ໄປເລີຍ ຈະໄປຢູ່ອັນນ່າ ໃຫ້ອີ່ຫຍັງພໍ່ຕາແມ່ຍາຍເບິ່ງແລ້ວບັດນີ້ນະ. ໂອ້ ມັນແປກເລີຍທຸກຄົນ. ປົກກະຕິ ແມ່ນ ບ້ານເຮົານີ້ ຊົນນະບົດນີ້ ເວລາເອົາເມຍນີ້ ກ່ອນເຮົາຊິລົງ ກໍຄືສົມມຸດວ່າເຮົາເປັນສອງອ້າຍນ້ອງນີ້ ນ້ອງຍັງບໍ່ທັນເອົາເມຍນີ້ ເຮົາລົງບໍ່ໄດ້ເດ້. ແມ່ນໆໆ ເວລານ້ອງເອົາເມຍແລ້ວ ເຮົາຕ້ອງລົງນີ້ນະ. ແມ່ນໆ ເພາະວ່າບໍ່ມີຄົນເຮັດວຽກເນາະ. ແມ່ນ ບໍ່ມີຄົນດູແລ. ຄືຈັ່ງອ້າຍບຸນຕານີ້ ຄັນສົມມຸດນ້ອງບຸນຕາຍັງບໍ່ທັນໄດ້ເມຍ ກໍຄືບຸນຕາກໍລົງບໍ່ໄດ້ເນາະ. ລົງບໍ່ໄດ້. ອໍ ດູແລເຂົາເດ້. ແມ່ນເນາະ. ທຸກຄົນ ມັນເປັນປະເພດນີ້. ເວົ້າໄປເວົ້າມາຈົນໜ້ອຍສາວກົກຊິໄຫ້ອີກເດ້ທຸກຄົນເອີຍ. ໄປມື້ນັ້ນໄປຢ້ຽມໄປຢາມສາວຫວານ ສາວຫວານກໍໄຫ້ອີກທຸກຄົນ ຄິດຮອດອີ່ແມ່. ແມ່ນ. ເພິ່ນກໍເປັນລູກກຳພ້າ ອັນນີ້ກໍຄືສາວກົກກໍໃຄ່ຍັງມີແມ່ທຸກຄົນ ລູກກຳພ້າບໍ່ມີພໍ່ ຄືສາວຫວານບໍ່ມີທັງພໍ່ມີທັງແມ່ເລີຍ ດຳລົງຊີວິດຕາມລຳພັງພີ່ນ້ອງ. ຈັ່ງໃດກະສູ້ ອ້າຍກະໃຫ້ກຳລັງໃຈເດວ ມີຫຍັງກະ ຄັນບໍ່ມີບັດເຕີມເງິນກະອ້າຍຊ່ວຍໄດ້ ແຕ່ວ່າບໍ່ມີນ້ຳມັນນີ້ກະໂຢ ອ້າຍກະຄືກັນໄດ໋ ບໍ່ມີນ້ຳມັນໄຖນາ ອ້າຍກະບໍ່ມີຄືກັນ ເພາະວ່ານ້ຳມັນລົດເຕີມໄປຖ່າຍຄລິບກໍພໍແຮງແລ້ວນ້ອງເອີຍ. ຈັ່ງໃດກະໃຫ້ກຳລັງໃຈ ຖ້າຫາກວ່າອ້າຍມາເພນີ້ ຢາກໃຫ້ອ້າຍໄປໄຖໃຫ້ ກະອາດຈະໄຖໃຫ້ຊ່ອຍຢູ່ ອ້າຍກະໄຖເປັນໄດ໋ ໄຖນານະ ພໍໄດ້ຢູ່. ໄຖນາໄດ໋ ຢ່າໄຖສາວກົກເດ້ ໄຖນາ ຮັກແພງກັນນີ້ແຫຼະ ນ້ອງນຸ່ງກະ ເຮົາກະເຄີຍມາຖ່າຍຄລິບ ກະກິນເຂົ້າກິນນ້ຳ ກະຫາກວ່າບ່າວໄຊມາກະຈະໄດ້ໄຖຊ່ອຍ. ສະແດງວ່າຢູ່ເຮືອນຂອງເຈົ້າກະຜູ້ສາວສອງຄົນເນາະ ຫຼັງຈາກເອື້ອຍເຈົ້າກະເອົາຜົວ ເຈົ້າກະເອົາຜົວ ມີແຕ່ແມ່ຢູ່ຜູ້ດຽວບັດນີ້. ນ້ອງຊາຍກະຍັງນ້ອຍໆອີກທຸກຄົນ ເຮັດຫຍັງບໍ່ໄດ້. ແລ້ວເອື້ອຍເອົາຜົວແລ້ວບໍ່? ຍັງເນາະ ສາວກາຍັງເນາະ. ແມ່ນ ໂສດຄືເດວ ເອື້ອຍກະໂສດ ນ້ອງກະໂສດບັດນີ້. ເອົາໄດ້ສັກໃຜສັກຄົນໜຶ່ງ ອັນນັ້ນລະແມ່ລຳບາກແລ້ວ ບໍ່ມີໃຜໄຖນາໃຫ້ນີ້ ໄດ້ລູກຊາຍຄົນດຽວ ບັດອັນນ່າ ຜິດກັນຊ້ຳ ບໍ່ຖືກໃຈກັນຊ້ຳເນາະ. ບໍ່ແມ່ນອ້າຍເຈົ້າຜິດກັບເຈົ້າບໍ່ ສາວກົກ? ຢ້ານອ້າຍເຈົ້າວ່າເຈົ້າບໍ່ໄດ້ເຮັດວຽກເຮັດງານ ມີແຕ່ເຂົ້າກອງອ້າຍຢ່າງດຽວ. ບໍ່ ລາວບໍ່ເວົ້າແນວນັ້ນບໍ່ນ້ອງ? ອໍ ກໍຄື ຜິດກັນກໍຄືປະມານຈັກປີແລ້ວ ອ້າຍຂອງເຈົ້າຜິດກັນກັບແມ່? ແຕ່ພໍ່ຂ້ອຍເສຍເລີຍ. ແຕ່ພໍ່ເສຍເລີຍ. ລາວຢາກລົງແຕ່ພໍ່ຂ້ອຍຍັງ ໂອ້ ແຕ່ພໍ່ຈາກໄປ ເພິ່ນຢາກລົງປະແຕ່ຕອນນັ້ນເລີຍ. ເປັນແນວໃດຄືວ່າບໍ່ຖືກກັນ? ຜິດຍ້ອນຫຍັງລະ? ກໍຄືເລື່ອງທີ່ເຮົາບໍ່ຮູ້ຈັກເນາະ. ອໍ ເຫດຜົນຂອງເຂົາ ເພາະວ່ານ້ອງກໍຄືຍັງນ້ອຍເດ້. ອໍ ເວລາຜິດກັນນີ້ເຄີຍຮ້າຍອີ່ແມ່ ຫຼືວ່າຢາກຕີອີ່ແມ່ ຫຼືວ່າແນວໃດລະ? ກໍແບບບໍ່ເຂົ້າໃຈກັນຊື່ໆເນາະ ຢູ່ນຳກັນກໍອຶດອັດເນາະ. ແມ່ນ. ທຸກຄົນ ອັນນີ້ກໍຄືບັນຫາຄອບຄົວ ມັນເປັນເລື່ອງປົກກະຕິທຸກຄົນເອີຍ ເພາະວ່າໄດ້ລູກໄດ້ເມຍ ບາງຄົນກໍຮັກແພງພໍ່ແມ່ ບາງຄົນກໍຮັກລູກຮັກເມຍ ກໍມັນກໍເວົ້າເລັກໆນ້ອຍໆ ກໍບໍ່ຖືກໃຈກັນ ເປັນເລື່ອງປົກກະຕິຂອງຊາວບ້ານ. ປົກກະຕິເຮົາກໍຄືເວລາເອົາເມຍເຮົາຮັກທັງເມຍທັງພໍ່ແມ່ເນາະ. ແມ່ນ. ຮັກໃຫ້ສະເໝີພາບທຸກຄົນ ຄັນເຮົາຮັກທັງເມຍອີກກໍບໍ່ໄດ້. ແມ່ນ. ປະພໍ່ແມ່ທຸກຄົນ ອັນນີ້ແມ່ນແລ້ວທຸກຄົນເອີຍ ປະນ້ອງປະແມ່ ໃຊ້ຊີວິດຕາມລຳພັງ ເຮັດຫຍັງກໍບໍ່ເປັນ. ຢ່າລືມເດີ ສາວແຫຼດເດີ ເວລາເຮັດໄຮ່ເຮັດສວນ ເວລາເຮັດນາຕ້ອງຊ່ອຍກັນເດີນ້ອງເດີ ເອົາແຮງງານກັນເດີ. ນ້ອງກໍບໍ່ມີອ້າຍມາຊ່ອຍແລ້ວຕໍ່ໄປ ມີແຕ່ອີ່ແມ່ ແລ້ວກະເອື້ອຍ ເອື້ອຍກໍໄປເຮັດງານຢູ່ສະຫວັນ ເງິນເດືອນກໍບໍ່ຄ່ອຍດີທຸກຄົນເດ້. ຕອນນີ້ກໍບໍ່ສະບາຍເນາະ ເອື້ອຍເນາະ. ແມ່ນ. ບໍ່ມີເງິນໄປຮັກສາຢູ່ໂຮງໝໍບໍ່? ບໍ່ ບໍ່ມີ. ມີເລີຍ. ບໍ່ໄດ້ໄປກວດເລີຍ. ໂອ້. ເອົາ ພີ່ນ້ອງ ສົງສານນ້ອງຫຼາຍເລີຍທຸກຄົນ. ແມ່ນ. ອາຍຸ 16 ປີ ລູກກຳພ້າ ຕ້ອງມາສູ້ຊີວິດເນາະ. ແມ່ນ. ໂອ້ຍ ທຸກຄົນເອີຍ ນີ້ແຫຼະ ຄືຊີວິດຄົນເຮົາມັນແຕກຕ່າງກັນອີ່ຫຼີ. ຖ້າວ່າຫາກວ່າທຸກອັນນັ້ນແນວອື່ນກະຄອບຄົວຢູ່ດີມີແຮງແບບສົມບູນກະຖືວ່າໂອເຄຢູ່ເດ້ເນາະ. ແມ່ນ. ແຕ່ອັນນີ້ຄືແບບຄອບຄົວກະທຸກຍາກແດ່ ແລ້ວວ່າມາເປັນແບບນີ້ອີກກະ ໂອ້ ມັນຄິດຫຼາຍໆຢ່າງທຸກຄົນ. ຈັ່ງໃດກະສູ້ເດີນ້ອງເດີ ຢ່າຄິດຫຍັງຫຼາຍ. ຈັ່ງໃດມັນກະບໍ່ມີແຄ່ເຮົາຄົນດຽວດອກ ມັນອາດຈະມີຫຼາຍຄົນ ຄົນອື່ນເຂົາກະລຳບາກກວ່າເຮົາກະຍັງມີ ແຕ່ເຮົາຍັງມີແບບເຮືອນຢູ່ກະຍັງພໍຢູ່ຢູ່. ບາງຄົນເຮືອນຊານກະບໍ່ມີ ແຖມມາເປັນແບບນີ້ອີກກະມີຫຼາຍຄົນນ້ອງເອີຍ. ຖ້າຄິດກະມັນກະຊ່ວຍຫຍັງບໍ່ໄດ້ເດ້ ໃຫ້ກຳລັງໃຈ. ວ່າສາວກົກ ຫຼັງຈາກເອື້ອຍພອນນ້ອງເສຍປະມານຈັກປີແລ້ວ? 1 ປີແລ້ວ. 1 ປີແລ້ວ. ອໍ. ແຕ່ຕອນເອື້ອຍພອນນ້ອງເສຍກໍຄືແຕ່ມື້ນັ້ນເລີຍ ອ້າຍເຈົ້າຊິລົງປະບໍ່? ຕອນຂ້ອຍ ພໍ່ຂ້ອຍຍັງຢູ່ ລາວຊິລົງແລ້ວ. ຊິລົງແລ້ວແຕ່ຕອນນັ້ນເລີຍ. ອໍ. ທຸກຄົນ ປະມານ 1 ປີ ກໍຄືຄິດຮອດເອື້ອຍພອນແດ່ເນາະ. ແມ່ນ. ແລ້ວກໍອ້າຍອີກຊິປະທຸກຄົນ. ໂອ້ ສົງສານເລີຍທຸກຄົນເອີຍ. ປົກກະຕິເຮົາມາແຕ່ລະເທື່ອມັນຕ່າງໃດນ້ອງ. ແມ່ນ ຕ່າງ ມີຄວາມໃຫ້ຍິ້ມຕະຫຼອດເລີຍ. ແມ່ນ ແຕ່ມາມື້ນີ້ຊິເຫງົາໆ ທຸກຄົນ. ກະບໍ່ວ່າກັນ ມັນກະເມື່ອຍໃນໃຈຄືກັນທຸກຄົນເອີຍ. ແມ່ນ. ນ້ອງກະອາຍຸຍັງນ້ອຍ ແລ້ວນີ້ກະມາເຈີບັນຫາແບບນີ້ ມັນກະຈັກອະທິບາຍໃຫ້ທຸກຄົນຈັ່ງໃດແຫຼະທຸກຄົນນະ ຖ້າບໍ່ເຈີ. ເວົ້າບໍ່ອອກຄືກັນເຮົາເນາະ. ແມ່ນ ຈັ່ງໃດກະໃຫ້ກຳລັງໃຈ ໄດ້ໃຫ້ກຳລັງໃຈນີ້ແຫຼະ. ສາວແລດກະນອນນຳກັນຢູ່ບໍ່ຊຸມື້ ສອງຄົນນີ້? ເຈົ້ານອນຜູ້ດຽວບໍ່ດຽວນີ້? ນອນຜູ້ດຽວ. ນອນຜູ້ດຽວ. ໂອ້ ຄືບໍ່ນອນນຳກັນລະ ຈະໄດ້ບໍ່ເຫງົາ ຈະໄດ້ມີໝູ່ລົມກັນ. ອ້າວ ສາວແລດສະບາຍແລ້ວ ລາວຊິລົມຜູ້ບ່າວເດ້. ອ້າຍລົມກໍນອນຜູ້ດຽວຢູ່ເຮືອນ. ອໍ ເຈົ້າສອງຄົນນີ້ແຍກກັນນອນເນາະ. ໂອ້ ສາວແລດນີ້ສະແດງວ່າມີຜູ້ບ່າວແລ້ວ ຢູ່ບໍ່ນອນນຳກັນເດ້. ອໍ ອ້າຍເພິ່ນລົມ ສ່ວນສາວແລດມານອນນຳກັນ. ອໍ ຈະໄດ້ແບບບໍ່ເຫງົາເດ້. ສະແດງວ່າຕໍ່ໄປຄືເຈົ້າກໍຊິໄດ້ນອນຢູ່ເຮືອນສາວກົກນີ້ເນາະ ຕໍ່ໄປເນາະ. ອໍ ຈົນຊິເອົາຜົວເລີຍ ຄືສາວດອນເດ້. ສາວດອນກໍຄືໄດ້ຜົວ ໄດ້ຍ້ອນນອນຢູ່ເຮືອນສາວກົກເດ້. ແມ່ນບໍ່? ສະເໜ່ມັນແຮງໃນເຮືອນສາວກົກນີ້ເດ້. ໂອ້ ເຈົ້າລອງໄປເບິ່ງ ບາງເທື່ອໄປເດືອນນີ້ເດືອນໜ້ານີ້ ຄ່ອຍກັບມານີ້ ແລ້ວສາວເລືອກ ເຫັນບໍ່ ສາວເລືອກໄປເລີຍລາວເຮັດ. ສາວເລືອກກໍເອົາຜົວເລີຍບໍ່? ເອົາແລ້ວ. ໂອ້ ໄປນຳເຂົາເລີຍ. ເອົາຜົວຢູ່ບ້ານໃດ? ແກ້ງລີ້ນບໍ່? ແກ້ງລີ້ນ ໄປສູ່ຜູ້ບ່າວກາງຄືນເລີຍ. ໂອ້ ທຸກຄົນເອີຍ ສ່ວນຫຼາຍນີ້ເຂົາເວົ້າວ່າ ຄັນໄປສູ່ຜູ້ບ່າວກາງຄືນນີ້ ເຂົາດອກບໍ່ແພງເດ້ເນາະ. ບາງເທື່ອກໍບໍ່ໄດ້. ແມ່ນ ບາງເທື່ອກໍບໍ່ໄດ້ເລີຍ. ໂອ້ ເຂົາບໍ່ໃຫ້ເນາະ. ເອົ້າ ໂອ້ ຜູ້ສາວມັກຜູ້ຊາຍຫຼາຍເດ້. ໂອ້ ກໍເລີຍເຂົາເຈົ້າກະບໍ່ໃຫ້ຄ່າດອງ. ແບບວ່າຄັນເຮົາຂຶ້ນເຮືອນເຂົາແລ້ວ ຊິເມືອກໍເມືອບໍ່ໄດ້ເດ້ເນາະ ຜິດຮີດເຂົາອີກ. ແມ່ນ. ບັດນີ້ຄ່າດອງຖືກກໍຈຳເປັນໄດ໋ເນາະ. ແມ່ນ. ຈາກວ່າ 20 ລ້ານກໍໄດ້ຢູ່ 15 ລ້ານ ນີ້ປະມານນີ້ແຫຼະເນາະ. ຖ້າ 15 ລ້ານກໍຊື້ຢູ່ຊື້ກິນນີ້. ແມ່ນ. ໂອ້ 15 ລ້ານກໍບຸນແລ້ວ. ບັດນີ້ຊື້ຢູ່ຊື້ກິນເດ້ ບັດນີ້ເພື່ອແຕ່ງດອງອີກເດ້ ບັດນີ້ເປັດໄກ່ອີກບັດນີ້. ຄືອາວຽງນີ້ບຸນແລ້ວ. ບໍ່? ອາວຽງໄດ້ 15 ລ້ານເນາະ. 15 ລ້ານ. ຍັງມີແນວກິນ. 10 ລ້ານ 15 ລ້ານອີ່ຫຍັງກະ ເຂົາໃຫ້. ອໍ ໂອ້ ເຄື່ອງຢູ່ເຄື່ອງກິນເນາະ. ເປັນງົວບໍ່ ຫຼືແບ້? ງົວ. ງົວອີກເນາະ. ບຸນເນາະ ສາວບຽງເນາະ ເພິ່ນໄດ້ 15 ລ້ານກີບຄ່າດອງ ສະເພາະເຄື່ອງກິນເຄື່ອງຫຍັງຕ່າງໆຕ່າງຫາກວ່າທຸກຄົນ. ສະແດງວ່າທາງພໍ່ແມ່ເຈົ້າບ່າວກະຍັງມັກເນາະ ຍັງນິໄສດີຢູ່ ກໍຄືໃຫ້ງົວ ໃຫ້ແນວຢູ່ແນວກິນພ້ອມ. ຖ້າເບິ່ງສາວເລືອກນີ້ຊິໄດ້ຫຼືບໍ່ບັດນີ້? ສາວເລືອກບໍ່ຄື. ບໍ່ຄື. ເອົາ ຄືວ່າຊັ້ນ? ບໍ່ແມ່ນສາວເລືອກເອົາຜົວເຂົາບໍ່? ບໍ່. ຜູ້ບ່າວ. ຜູ້ບ່າວເນາະ. ອໍ ຄືວ່າເອົາຜົວເຂົາແລ້ວບໍ່ໄດ້ເດ້. ແຮ່ງຫຼຸບເລີຍເນາະ. ແຮ່ງຫຼຸບແຫຼະ. ໂອ້. ຫຼັງຈາກທີ່ບ່າວອຳຕາກະມາຢ້ຽມມາຢາມສາວກົກສາວແລດມື້ນີ້ ກໍຄືນ້ອງສາວກົກເພິ່ນກໍຊິເຫງົາໆ ພີ່ນ້ອງ ເປັນຫ່ວງນ້ອງຫຼາຍ. ນ້ອງເປັນລູກກຳພ້າ ອາຍຸ 16 ປີ ຫາເງິນຫາຄຳກໍບໍ່ຄ່ອຍເກັ່ງ. ຕອນນີ້ກໍຄືອ້າຍກໍຊິກັບກ່ອນເດີນ້ອງໆເດີ. ຕອນນີ້ອ້າຍຂໍຖາມໄດ້ບໍ່ນ້ອງ? ໄດ້. ໄດ້ບໍ່? ຄວາມຝັນນ້ອງຕອນນີ້ຢາກໄດ້ຫຍັງ? ຢາກໄດ້ເງິນຮັກສາເອື້ອຍ. ຢາກໄດ້ເງິນຮັກສາເອື້ອຍບໍ່? ໂອ້ ເອື້ອຍເຈົ້າບໍ່ສະບາຍເນາະ. ແມ່ນ. ອໍ ຫຼັງຈາກໄປເຮັດງານຢູ່ສະຫວັນກັບມາ ກໍຄືບໍ່ມີເງິນຮັກສາເລີຍ. ບໍ່ມີເງິນ. ອໍ ໄປໂຮງໝໍແລ້ວບໍ່? ຍັງບໍ່ໄດ້ໄປເລີຍ. ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປຈັກເທື່ອເລີຍ. ຫຼັງຈາກໄດ້ເງິນແລ້ວ ກໍຄືນ້ອງຮັກສາເອື້ອຍເຈົ້າ ກໍຄືເຊົາເຈັບເຊົາໄຂ້ ກໍມີຄວາມສຸກນະເຮົາເນາະ. ແມ່ນ. ເພາະວ່າຊ່ວງນີ້ກໍຄືອ້າຍກໍຊິລົງປະ. ຄວາມຝັນທີສອງເດ້? ຄວາມຝັນທີສອງ. ໂດຍ ຄວາມຝັນທີສອງຢາກໄດ້ຫຍັງ? ຢາກໄດ້ຄົນດູແລ. ຢາກມີຄົນດູແລຄືກັນ. ອໍ ສາເຫດໃດທີ່ນ້ອງເວົ້າວ່າຢາກໄດ້ຄົນດູແລ? ຢາກໃຫ້ເຂົາເຈົ້າເຮັດຫຍັງແດ່? ຢາກໃຫ້ເຂົາເຈົ້າໄປໄຖນາຊ່ອຍ. ໄຖນາຊ່ອຍອີ່ແມ່. ອໍ ຕອນນີ້ຕ້ອງການຄົນມາໄຖນາຊ່ອຍ. ແມ່ນ. ອໍ ທຸກຄົນ ເພິ່ນຢາກມີຄົນດູແລພີ່ນ້ອງ. ບາງຄົນກໍເວົ້າວ່າ ຊົນນະບົດ ສາວລາວຊົນນະບົດບ້ານເຮົານີ້ ສ້າງຄອນເທັນເອົາ ມີຕິດຕົວະຍົວະຜູ້ບ່າວໄທຫຼາຍໆຄົນ ແມ່ນບໍ່ນ້ອງ? ບໍ່. ເປັນເລື່ອງຈິງເນາະ. ຖ້າເປັນໄປໄດ້ແທ້ ເຮົາກໍເປັນເພື່ອນເນາະ. ຖ້າບໍ່ແມ່ນສາຍແນນ ເຮົາກໍເປັນພີ່ນ້ອງກັນ. ໂດຍ. ທຸກຄົນ ນີ້ເດີພີ່ນ້ອງ ສາເຫດທີ່ນ້ອງຢາກໄດ້ເງິນ ນ້ອງກໍຢາກປິ່ນປົວເອື້ອຍຂອງເພິ່ນບໍ່ສະບາຍ. ແລ້ວກໍສາວແລດ ຫຍັງເຈົ້າຍິ້ມເລີຍເຈົ້ານີ້ນະ? ແມ່ນຈະມີແຟນແລ້ວບໍ່ ເຈົ້າຍິ້ມເລີຍ? ຕອນນີ້ກໍຄືເຈົ້າໄດ້ຫຍັງມື້ນີ້ນ້ອງ? ຂ້ອຍມີສັງກະສີ. ມີສັງກະສີແລ້ວເນາະ. ໄດ້ຈັກແຜ່ນນ້ອງ? 30 ແຜ່ນ. 30 ແຜ່ນ. ແລ້ວກະຜູ້ໃດໃຫ້ເຈົ້າ? ຮູ້ແລ້ວບໍ່? ຜູ້ໃຫຍ່ໃຈດີ. ອໍ ຜູ້ໃຫຍ່ໃຈດີເນາະ. ຈາກປະເທດໃດນ້ອງ? ປະເທດສະຫະລັດເນາະ. ສະຫະລັດອາເມລິກາບໍ່? ອໍ ສະແດງວ່າຕອນນີ້ນ້ອງກໍໄດ້ເຮືອນຄົວງາມໆແລ້ວ ນ້ອງກໍຊິໄດ້ມຸງຫຼັງຄາທຸກຄົນຕໍ່ໄປ ໃກ້ຊິຮອດໜ້າຝົນ. ວາມຝັນທີສອງຢາກໄດ້ຫຍັງ? ຢາກໄດ້ພັດລົມ ຢາກໄດ້ຄົນດູແລ. ອໍ ຢາກໄດ້ພັດລົມ. ພັດລົມ. ຢູ່ເຮືອນນ້ອງມີພັດລົມບໍ່? ບໍ່ມີ. ອໍ ແລ້ວກໍຢາກໄດ້ຄົນດູແລໄປພ້ອມ. ແມ່ນ. ໂອ້ ທຸກຄົນ ອາຍຸຈັກປີນ້ອງສອງຄົນ? 16 ບໍ່? 16. ອໍ 16 ຖ້າມີຄົນດູແລກໍຄືຕ້ອງຄຸຍໃຫ້ມັນຮອດ 2 ປີເນາະ. ແມ່ນ. ຮອດ 18 ປີຈຶ່ງເອົາ ອາຍຸ 18 ປີຈຶ່ງເອົາໄດ້ເດີທຸກຄົນ. ຕອນນີ້ອ້າຍກໍຂໍກັບກ່ອນເດີນ້ອງເດີ. ໂດຍ. ມີເວລາວ່າງໂອກາດໜ້າ ອ້າຍກໍມາຢ້ຽມມາຢາມກັນໃໝ່. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈນ້ອງໆເຮັດຄລິບຕໍ່ໆໄປເດີທຸກຄົນ. ເອົາ ບາຍບາຍ ເອັຟຊີ ເດີນ້ອງ. ບາຍບາຍ ບາຍບາຍ ມື້ໜ້າ.